ເຂົ້າສວນພີ່ນ້ອງ ສວນພີ່ນ້ອງຢູ່ໂພນສິມ ເຕັມເບິດເລີຍປ່າ ແບບວ່າປູກຂອງກິນ ເຄື່ອງກິນທຸກຢ່າງ ມີຜັກຫອມ ຜັກບົ້ງ ຜັກຫອມປ້ອມ ກະຈຽບຂຽວ ກະຈຽບຂາວ ໝາກບວບ ໝາກສະໄລ ໝາກກ້ວຍ ໝາກຫຸ່ງ ເຕັມເຄື່ອງກິນ ໝໍ້ນ້ອຍກໍມີ ແລ້ວກະອັນຫຍັງກໍ ອັນນັ້ນ ເຄື່ອງແກງຜັກຂະແຍງອີ່ຫຍັງ ເກັບມາດຽວນີ້ຫາ ກຳລັງອອກໝາກຢູ່ດຽວນີ້ນະ ເນີ້ຍ ໃຫ້ເບິ່ງ ໃຫ້ເບິ່ງ ເນີ້ຍ ອັນນີ້ກະຈຽບຂາວ ກະຈຽບຂາວເພິ່ນຫົດນ້ຳຫາກັນແລ້ວ ເກັບມາແລ້ວສອງໝາກນີ້ ກະຈຽບຂາວກັບກະຈຽບຂຽວ ກິນແບບລວກກິນກັບປົ່ນກັບແຈ່ວໄດ້ ກິນກັບຕຳບັກຫຸ່ງອີ່ຫຍັງໄດ້ ແອບໆ ກິນໄດ້ເລີຍ ຄືຫົດນ້ຳເລີຍ ປູກເອງປອດສານພິດ ເນີ້ຍໆ ອັນນີ້ໂຕສີຂາວ ເຫັນບໍ່ ເຫັນບໍ່ ດຽວເກັບໃຫ້ເບິ່ງ ຊິເອົາມາກິນ ກິນອ່າງເລີຍ ເກັບມາແບບສົດໆ ກິນອ່າງໄດ້ ແຊບ ກິນກັບປົ່ນກັບແຈ່ວ ລວກກໍແຊບ ກິນດິບກໍແຊບ ຕຳບັກຫຸ່ງ ແຊບ ຫວານ ກອບ ສະອອນ ງາມໆ ຢາກໃຫ້ເບິ່ງ ພຸ້ນ ແດດອັນນີ້ມາກາງເວັນ ມາກິນແກງໜໍ່ໄມ້ຍາມທ່ຽງ ເຕັມໄປເລີຍປ່າ ສວນທັງນັ້ນ ເອົາຮູບໃຫ້ເບິ່ງ ເອົາມາຝາກເຂົານີ້ເດີ ມີໂອກາດມາຫຼິ້ນໃໝ່ອີກເທື່ອໜຶ່ງ ໂອເຄ ເທົ່ານີ້ກ່ອນ ບາຍບາຍ.